ໂຕໃຫຍ່ຊະ. ເດ້ ເດ້ ສັກເອົາຊະ. ໂອ້ ນີ້ ໂຕບັກໃຫຍ່ ເຫັນບໍ່? ນ້ຳໄຫຼໂຕນີ້ນະ ໂຕບັກໃຫຍ່ເລີຍ. ໂອ້ ໂຕໃຫຍ່. ບໍ່ ໂຕໃຫຍ່ຫຼາຍ. ໂອ້ໂຫ ນີ້ ໂຕບັກໃຫຍ່ເລີຍ. ເອີ ບໍ່ທັນ ບໍ່ໄດ້ ໂຕບັກໃຫຍ່ນີ້. ນີ້ ນີ້ ນີ້ກໍແມ່ນນີ້. ວ້າຍ ໂທລະສັບ ນີ້ ມັນມາແຖວນີ້ພີ້. ໂຕໃຫຍ່ຫຼາຍເດ້ຢູ່ນີ້ ນ້ຳມັນເດິກເດ້. ເອີ ແຕ່ວ່າບໍ່ໄດ້ ໄດ້ ໄດ້ບໍ່ເພິ່ນ? ກິນໄດ້ນີ້ນັບຖືເລີຍ. ຄັນເຫັນມັນແຫຼະ. ນີ້ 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 ຢ່າຟ້າວ ແໜ ສັກເອົາ. ຈັບບໍ່ໄດ້ດອກ ນ້ຳຫຼາຍປານນັ້ນ. ລຸຍ ລຸຍ ລຸຍເບິ່ງ. ເຂົ້າຮອຍຕີນເບິດແລ້ວ. ເອົາແມ່ກະແປງ ເອົາແມ່ກະແປງ ເອົາຕົວນີ້ໃຫ້ໄດ້ເວີຍ. ໂອ້ຍ ຍັງໄງກໍເອົາບໍ່ໄດ້ອີກແລ້ວ. ໄດ້ແທ້ຕົວນີ້ ນີ້ ຄົມມັນລົງຂີ້ດິນບໍ່ນີ້? ບໍ່ທັນໄດ້ຈັບກັນນະ. ໂອ້ຍ ຂາໝຸ່ນ ປ້າເອີຍ. ອ່ະ ໂອເຄ ໄປລະ. ນີ້ມັນປືນນະພີ່. ດຽວນີ້ ມັນຊິເຂົ້າກະຕ່າອັນພີ້. ເອີ ໄດ້ເສີຍຕົວນັ້ນ. ໄດ້ປະ? ໄດ້ຕົວນ້ອຍ. ຜູ້ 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 ມັນລອຍຂຶ້ນໄປເທິງພຸ້ນ. ມັນເຂົ້າຮອຍຕີນເຮົາແລ້ວບັດນີ້. ອ່ະ ອ່ະ. ຫື? ເອົາວະ ໄປແຈ້ງນີ້. ຄັນວ່າເຫັນໂຕມັນແຫຼະ. ເຫັນໂຕໃຫຍ່ນີ້. ໂອ້ຍ ປາອັນນີ້. ເອີ ປາຫຍັງກໍເອົາ. ບໍ່ໄດ້ຊ້ຳ ປາອັນບັກຫຼາຍໆ ບັກຫຼາຍໆ. ເອີ ໄປກຸ້ມຈຸ່ມ ຄືບໍ່ເອົາກະເຕາະນີ້ໄປຕັກເອົາ? ໂອ້ຍ ມັນຕິດເລີຍ ຈິ້ວກະເຕາະໃຫ້ອ້າຍແລ້ວບໍ່? ເອີ ເອົາໄປກິນ. ໃສ່ ໃສ່ ໂອ້ ໂຕໃຫຍ່. ປາປາກເລີຍເມື່ອກີ້ນີ້ນະ. ເອີ ບໍ່ ເອົາໃສ່ກ່ອນ ໃສ່ໄດ້ໂຕໃຫຍ່ບໍ່? ໂຕໃຫຍ່. ເອົາ ຈັບ ຈັບໃສ່ ຈັບໃສ່ ຈັບໃສ່. ເອີ ໄປ ຫຼາຍດີເດີພີ່ນ້ອງເອີຍ ຫຼາຍແທ້ຫຼາຍວ່າ ຫຼາຍອີ່ຫຼີເດີ. ປາອອກໄດ້ຫຼາຍນີ້. ໂອ້ ຖືວ່າອຸດົມສົມບູນແທ້ເດີ ບ້ານເຮົາ. ເອົາ ໄປແກງມາ ປາແກງ. ສົມເພິ່ນວ່າໃນນ້ຳມີປາ ໃນນາມີເຂົ້າ. ເອີ ເອົາ ລະວັງມືຫຼານເດີ. ໂຕບັກໃຫຍ່ ຮະ? ພຸ້ນ ພີ້ລົງໄປກວນໝ່ອງນ້ຳຫຼາຍໆພຸ້ນ. ໂອ້ ໜັກຄຶກໆເລີຍ. ນ້ຳກະແບ່ງຄອນແລ້ວເນາະ. ເຄິ່ງຂ້ອງໄດ້ເດ້ນີ້. ໂອ້ຍ ໂອ້ ໃສ່ ໃສ່ແກ້ວຂ້າງຫຼັງ ຂ້າງຫຼັງພຸ້ນນະ. ຂ້າພະເຈົ້າເຄີຍເວົ້າວ່າ ເດໆໆ ຂຶ້ນມານີ້ເດ ມັນໄຫຼຂຶ້ນມາຫັ້ນ ລະວັງ ລະວັງ ລະວັງ. ເອີ ຈັບ ມັນປີນຂຶ້ນມາເທິງເດ. ເອົາ ເອີ ຂ້າພະເຈົ້າວ່າປ່າຢູ່ເຂດບ້ານຂ້າພະເຈົ້າຫຼາຍ ອຸດົມສົມບູນ. ຫຼາຍຄົນກໍວ່າຂ້າພະເຈົ້ານີ້ຂີ້ໂມ້ ແຕ່ມື້ນີ້ຂ້າພະເຈົ້າພາມາດ້ວຍຕົນເອງເນາະ ວ່າອຸດົມສົມບູນສ່ຳໃດ. ອັນນີ້ໃນນາຂ້ອນ ໃນແກ່ໄຮ່ນາຊື່ໆເດ້ນີ້. ທີ່ວ່າຂ້າພະເຈົ້າພາທ່ານມາເບິ່ງ. ອັນນີ້ພຽງແຕ່ຢູ່ໃນໄຮ່ນາຊື່ໆເດີພີ່ນ້ອງ. ອຸດົມສົມບູນສ່ຳໃດ. ພີ້ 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 ມັນບືນຂຶ້ນມາພີ້ ມັນບືນມາເທິງພີ້. ຈັກຈັ່ງໃດນາງພິນ ຈັກເພິ່ນໄປຈັ່ງໃດ ໄປເປັນທີ່ເປັນທາງເດ້ດູ. ໂອ້ ເບິ່ງເດີພີ່ນ້ອງ ຫຼາຍອີ່ຫຼີ. ບໍ່ເຫັນ. ນີ້ໄດ້ແລ້ວປາໂຕນີ້. ເອົາ ເອົາ ກຳລັງຊິໂຊ. ເອົ້າ ບໍ່ໃສ່ຜິດເລີຍ. ເອີ ປາຍຊະ ປາປາກ. ມັນດີແຖວນັ້ນແຫຼະ ເຫັນບໍ່ ມັນບືນຂຶ້ນມາ ມັນບືນມາຢູ່ນຳຮອຍຕີນ. ເອີ ມີຮອຍຕີນແລ້ວບັດນີ້. ໂຕບັກໃຫຍ່ ບັກໃຫຍ່ເວີຍ ປາຄໍ່ເວີຍ ຈັບບໍ່ໄດ້. ກະປູກະຫຼາຍໆ. ເຂົ້າກະງາມໆ ປີນີ້ນະ. ອັນນີ້ເຂົ້າຂ້າພະເຈົ້າເອງເນາະ ກະປູເຍອະຈັງ ຢູ່ໃນນາຂ້າພະເຈົ້າເອງ. ໂອ້ ໂຕໃຫຍ່ ຈັບເລີຍ. ອຸດົມສົມບູນ. ອັນນີ້ກໍຂ້າພະເຈົ້າລະກ່ຽວຫຍ້າໃຫ້ງົວຄວາຍເນາະ. ເດ້ໆ ນີ້ມາຈັບມັນ ໄດ້ບໍ່? ຈັບດີໆເດ້ ຈັບດີໆ ຊິ ນີ້ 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 ບ່ອນເກົ່າມາ ນີ້ ມັນບອກ. ໂອ້ ຮະ ພີ້ ມາໃສ່ຂອງພີ້ ຈັກໜ້ອຍມັນໂດດ. ຮະ ເອົ້າ ໂດດໄດ້ນີ້ ຄືບໍ່ເອົາຂອງມາເລີຍ? ເອີ ຮະ ປາຄໍ່ຫຼືປາດຸກ? ປາຄໍ່ ມັນປາຄໍ່ ເຂົາກໍບໍ່ຈັກຫົວ ແຕ່ວ່າປາຄໍ່ເຂົາບໍ່ຈັກຫົວ. ນາງວ່າແລ້ວເຮົາຢຽບແລ້ວມັນຈະລົງຮອຍຕີນ ແບບນີ້ຈັບງ່າຍຂຶ້ນ. ນະ ເອົາ ສູດນັ້ນບໍ? ເອົາ ເຮັດໄປ. ອຸດົມສົມບູນອີ່ຫຼີເດີ. ເຂົ້າງາມຫຼາຍປີນີ້ນະ ແຕ່ກຳລັງຊິໝົດ ແຕ່ກຳລັງເຈີຊາວປະມົງເຮັດເສັ້ນ. ເອົານັ້ນຕັກເອົານ້ອງນ້ອຍ. ກະປູ ເຈີແຕ່ກະປູເວີຍ. ເຂົ້າກໍງາມແມ່ນບໍ່? ອັນນີ້ຢູ່ໃນໄຮ່ນາ ວ່າອຸດົມສົມບູນສ່ຳໃດ ຢູ່ໃນນ້ຳຂອງ ຜ່ານໜຶ່ງອາທິດຜ່ານມາ. ໂອ້ ບັນດາທ່ານເອີຍ ບໍ່ຢາກເວົ້າ ຈັກໜ້ອຍຊິວ່າຂີ້ໂມ້. ປາຂຶ້ນບໍ່ ປາຂຶ້ນແທ້ຂຶ້ນວ່າ ປາແຂ້ວໄກ່ ປາເກາະ ຫຼານຂ້າງເຮືອນເພິ່ນຈຶ່ງວ່າແຂ້ວ່າຊັ້ນ. ຄວາມຫຼາຍມັນເປັນຄອງ ເປັນຄອງ ເປັນຄອງເຕັມໜ້ານ້ຳ ຈົນບໍ່ມີໃຜກ້າລົງໄປອອກອາບນ້ຳວ່າແຂ້. ແທ້ໆມັນປາຂຶ້ນ ບັນດາທ່ານເອີຍ. ໂອ້ ພີ້ ມາພີ້ ມາພີ້ ໂດດມາພີ້ລະ. ໂອ້ ອັນນີ້ມີຫຼາຍໂຕເດ້ ມັນຄິດວ່າໂຕດຽວ. ຖ້າບັນດາທ່ານບໍ່ເຊື່ອເນາະ ຂ້າພະເຈົ້າຂີ້ໂມ້ ເອົາບັນດາທ່ານລົງມາສຳຜັດດ້ວຍຕົນເອງເລີຍ. ຂ້າພະເຈົ້າຈະນຳພາມາ ວ່າອຸດົມສົມບູນສ່ຳໃດ. ໂອ້ ພີ້ ມາພີ້ ນີ້ ນີ້ ພີ້ ພີ້ ປາດຸກທີ່ບໍ່ນີ້. ເອີ ປາດຸກແລ້ວຕົບຫູມັນ ເພິ່ນວ່າ ວິທີເອົາປາດຸກຕົບຫູເລີຍວ່າຊັ້ນ. ປາໂຕໃຫຍ່ຂະໜາດໃດ? ປາດຸກ ປາຄໍ່ ປາຄໍ່. ໂອ້ ມັນຫຼາຍນະ ຍັງຫຼາຍຢູ່ເດ້. ໂອ້ ໂຕໃຫຍ່ອີ່ຫຼີ. ອັນນີ້ນີ້ເອົາເມືອແລ້ວເດ້ ສອງເທື່ອເລີຍ. ເອົາເມືອໄວ້ລະສອງເທື່ອ. ກວນພິນ ກວນພິນ ເອະ ກະປູກັດ ກວນມັນດູ ມັນເຂົ້າຮອຍ ດຽວເມື່ອຮອດເຮືອນ ຂ້າພະເຈົ້າຈະຖ່າຍ ລົງໃຫ້ບັນດາທ່ານເບິ່ງອີກ. ຊ່ວງນີ້ກໍເວລາປະມານ ເຫັນແລ້ວວະ ເຂົາເຈົ້າເອົາແລ້ວເດ້ເມື່ອກີ້ນີ້. ຕາເວັນກຳລັງຕົກດິນເນາະ ເວລາທ້ອງຖິ່ນຢູ່ 17 ໂມງ 22 ນາທີເນາະ ທີ່ບ້ານດອນເຄົ້າ. ມື້ນີ້ວັນທີ 15 ມື້ນີ້ເວລາວັນທີ 15 ເດືອນ 10 2019 ເນາະ ເວລາ 17 ໂມງ 22 ນາທີ. ນີ້ບັນດາທ່ານ ພໍດີຕາເວັນກຳລັງຕົກດິນເນາະ ພໍດີເຢັນດີ. ເບິດແລ້ວວະ ບໍ່ເຫັນລະ. ມີແຕ່ບາດອັນນ້ຳມັນລົງແຫ້ງໆ ຈັ່ງມາຈອບເບິ່ງອີກເດີ ຕາວັນເດີ ເສຍດາຍມັນ. ອ້ອມແອ້ມແຖວນີ້ ຈົນອັນນັ້ນເບິດ ເສຍດາຍເນາະ ຕາຍເນົ່າຖິ້ມເບິດ ເພາະວ່າບໍ່ໄດ້ມາເບິ່ງ ບໍ່ມີຄົນມາເອົາ ເພາະວ່າຊ່ວງນີ້ເຂົາເຈົ້າກະສົນກ່ຽວເຂົ້າແດ່ ບາງຄອບຄົວກະ ສ່ວນຫຼາຍແລ້ວເຂົາເຈົ້າ ຊ່ວງນີ້ກະພໍດີຖືກກັບບຸນບ້ານເນາະ ຫຼາຍຄົນກະສົນກັບບຸນກັບສິນເນາະ ກະເລີຍວ່າບໍ່ຄ່ອຍມີເວລາມາຫາປາ. ໄປທາງໃດ? ເພິ່ນພາໄປທີ່ນີ້ຫວາ? ປາດຸກຫວາ? ກຳລັງກ່ຽວຫຍ້າ ຫຍ້າຊິເອົາໄປໃຫ້ຄວາຍໃຫ້ງົວ. ປາຫຍັງຫັ້ນ? ປາດຸກຫວານ້ອຍ? ປາຄໍ່. ເອົາຕົວນີ້ກໍໄດ້ ບໍ່ຢ້ານມັນດອກ ຕົວນ້ອຍ. ພຸ້ນໄປຫາເບິ່ງຂ້າງ ຈະເອົາທັງອິດອີກເບິ່ງ. ທາງໃດ? ນີ້ ຂ້າງນັ້ນເບິ່ງ. ພຸ້ນ ໄປໃສ່ຂ້ອງພຸ້ນ ຂ້ອງ ນາງເຫັນເພິ່ນຈັບມັນແຮງນີ້. ດຽວມັນບືນໆມາແຖວນີ້ພີ້. ຮະ? ຂະໜູເກົ່າໄດ້ຫະ. ໄປທາງໃດ? ທາງພີ້ຫວາ? ເອີ ໄປດູ ມາ ມາທາງພີ້ອ້າຍ. ເຂົ້າສະໜັດເລີຍ ເຂົ້າເຮົາ ເຂົ້າເຮົານີ້ສະໜັດເລີຍ. ຍ້າຍບ່ອນກ່ອນ. ໂອ້ຍ ອ້ອມຮອບ ອຸດົມສົມບູນຫຼາຍ. ເຈົ້າມາຈັກກະສອບ? ສາມ. ສາມສອບ. ຫາບເມືອໄດ້ບໍ່ລະ? ໄຮ່ໃຕ້ເບິດລະບໍ່ຫັ້ນ? ນີ້ໄຮ່ຟາກນັ້ນ ບ່ອນເຮົາເອົາເມື່ອກີ້ນີ້ ຊອກເບິ່ງຄັກໆ ເຂົາວ່າຫຼາຍແທ້ເດ້. ມັນຢ້ານມັນຂອດຫຼາຍຈຸດນະ. ຫັ້ນແຫຼະ ຈັ່ງວ່າ ໝ່ອງໃດວ່າເຮົາເອົາກິນ ມັນເດ້ ໝ່ອງນັ້ນເປັນບາງຫຍັງ. ອັນນີ້ຫວາ? ອັນນີ້ຊະບໍ່? ເອີ ອັນນີ້ນະ ນີ້ ເຫັນບໍ່? ນີ້ເຫັນແຕ່ເປົາ ກະປູກໍເອົາເດີ. ນີ້ປາລົດ ປາຫວາ? ມາ ອ້າຍຈະຕັກປາລົດ. ອ່ະ ອີປາລົດ ໃສ່ ໃສ່ ນີ້ ນີ້ ໃສ່ ໂອ້ ນີ້ເຫັນບໍ່? ເມື່ອກີ້ນີ້ຫາແລ້ວ ມາຍັງຫາ ຍັງມີອີກ ນີ້ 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 ເຫັນບໍ່? ຫາງມັນ ແມ່ນຕົວະ ປາຕົວະ ປາລົດຕົວະ ນີ້ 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 ແກ່ນະ ປາຄໍ່ ປາຫວາ? ນີ້ນະ ຕົວມີຫາງ ລະວັງຈົກງູເດ້. ນີ້ ເມື່ອກີ້ນີ້ເຮົາຫາແລ້ວ ຍັງມາເຫັນຢູ່ ເຫັນບໍ່? ຍັງຫາບໍ່ລະອຽດ ຄັກໆຢູ່ ຕາຍ ເໝັນເນົ່າເບິດ. ໂອ້ ເສຍດາຍປາລົດ. ເອົາປາລົດກ່ອນ. ໂອ້ຍ ມັນແທງຫົວຊິເຈົ້າ. ປາໂລດຫວາ? ອີປູ ອີປູກໍເອົາແຫຼະ ເອື້ອຍ ເອື້ອຍ ເອົາໄປເຮັດປູດອງ ປູຕຳບັກຫຸ່ງ. ໂອ້ ເຫັນບໍ່ ປາ ປາໂລດຕາຍ ໜາວເວີດ ເສຍດາຍເດ້ ເຫັນບໍ່ ປາໂລດຕາຍ ເນົ່າຕາຍເບິດ ກິນບໍ່ໄດ້ລະ ຕາຍເບິດລະ ເນົ່າເບິດລະເດ້.